ພີ່ນ້ອງ ຄ່ຳແລ້ວພີ່ນ້ອງເອີຍເນາະ. ຕາເວັນກໍເລີ່ມວິດປາຍໄມ້ແລ້ວພີ່ນ້ອງເອີຍ ຄ່ຳມືດຈືດຕາແລ້ວ. ເປີດພາບເປີດຄລິບມາກໍນີ້ແຫຼະພີ່ນ້ອງເອີຍເນາະ ກ່ອນເດີ. ນັ່ງຢູ່ແຄມປ່ານີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກະຕອນຊ່ວງຄ່ຳຊ່ວງແລງ ຫຼັງຈາກທີ່ວ່າທາງບ່າວຄຳຂຶ້ນມາຈາກທົ່ງໄຮ່ທົ່ງນາພີ່ນ້ອງເອີຍເນາະ ກະຖືວ່າຫ່າງຫາຍໄປຫຼາຍທິດ ຫຼາຍມື້ເຕີບ ບ່າວຄຳກໍໄດ້ບຸກບືນພີ່ນ້ອງເອີຍ ບຸກບືນດຳໄຮ່ດຳນາ ກະພໍດີພີ່ນ້ອງເອີຍເນາະ. ມື້ນີ້ກະຖືວ່າສຳເລັດເສັດສິ້ນແລ້ວລະ ດຳນາກະຖືວ່າຮຽບຮ້ອຍ ກະວ່າແມ່ນພີ່ນ້ອງເອີຍເນາະ. ພາກັນບຸກບືນຕັ້ງແຕ່ພຸ້ນ ຄັນວ່າຊິເວົ້າແລ້ວກໍດຳພ້ອມກັບບ້ານກັບເມືອງເພິ່ນແຫຼະພີ່ນ້ອງເອີຍ. ແຕ່ວ່າຊ່ວງນັ້ນບັດໂຈະແດ່ບັດນີ້ ໂຈະມັນເບິດນ້ຳ ກໍເລີຍໄດ້ໂຈະດຳນາສອງຄົນ ຄືທາງບ່າວຄຳເຄີຍເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ມັນກໍຢາກຊ້າແດ່ ກໍພໍດີວ່າ ຫຼັງຈາກທີ່ວ່າບ່າວຄຳດຳນາເຮັດວຽກນຳບ້ານນຳເຮືອນສຳເລັດເສັດສິ້ນ ກໍພໍດີພີ່ນ້ອງເອີຍເນາະ ທາງແມ່ປ້າວິພອນເນາະພີ່ນ້ອງ ເພິ່ນກໍໄດ້ມອບວຽກມອບງານໃຫ້ກັບທາງບ່າວຄຳ ດຳເນີນການໃຫ້ວ່າຊັ້ນຊະ. ກໍເລີຍມື້ນີ້ກໍທາງບ່າວຄຳກໍເລີຍ ນີ້ແຫຼະພີ່ນ້ອງເອີຍ ພາທາງພໍ່ແມ່ພີ່ນ້ອງ FC ເຂົ້າມາຫາທາງສາວບຸນ ແລະກະທາງບ່າວເລີນເພິ່ນພີ່ນ້ອງເອີຍເນາະ. ມີຂ່າວດີຫຍັງເດ້ວ່າຊັ້ນນະ ມາ ແຕ່ວ່າທາງບ່າວຄຳກໍຍັງບໍ່ທັນໄດ້ແຈ້ງເພິ່ນພີ່ນ້ອງເອີຍ. ຄືມີແຜນການວ່າຢາກເກາະເຮືອນຄົວໃຫ້ລາວຫັ້ນນະພີ່ນ້ອງເອີຍເນາະ ແລ້ວກະຊິວ່າຈັ່ງໃດລະ ເບິ່ງວ່າເຮົາຊິເກາະທາງໃດ ມຸມໃດຫັ້ນນະ. ເພິ່ນກະຕິດຕາມເບິ່ງຢູ່ເດ້ພີ່ນ້ອງເອີຍເນາະ ຄອບຄົວຂອງສາວບຸນເພິ່ນກໍໄດ້ ກະຖືວ່າທາງບ່າວຄຳກະຊິວ່າຈັ່ງໃດລະ ຄືມື້ກ່ອນນັ້ນກະໂທຢູ່ພີ່ນ້ອງເອີຍເນາະ ໂທຫາລາວ ແຕ່ວ່າພໍດີລາວວ່າຕອນແລງຊິເຂົ້າໄປນອນບ້ານເດີວ່າຊັ້ນ. ໂທຕັ້ງແຕ່ມື້ວານນີ້ແຫຼະພີ່ນ້ອງເອີຍເນາະ ກະຊິລ່າຊ້າແດ່ ຕ່າງຖ້າຕ່າງລໍລາວ. ທາງບ່າວຄຳກໍເລີຍບຸກບືນດຳໄຮ່ດຳນາໃຫ້ມັນສຳເລັດເສັດສິ້ນວ່າຊັ້ນຊະ. ພີ່ນ້ອງເອີຍເນາະ ກ່ອນອື່ນກໍມີແຕ່ວ່າຂອບບຸນຂອບຄຸນທາງແມ່ປ້າເພິ່ນຫຼາຍໆເດີເນາະ ທີ່ໄວ້ວາງໃຈ ແລະກໍໄວ້ເນື້ອເຊື່ອໃຈເນາະ ໃຫ້ທາງບ່າວຄຳດຳເນີນວຽກໃຫ້ວ່າຊັ້ນຊະ. ມີແຕ່ວ່າທາງບ່າວຄຳກໍຊິສືບສານໃຫ້ມັນສຳເລັດຫັ້ນແຫຼະ. ກ່ອນອື່ນກໍມີແຕ່ວ່າພາກັນເບິ່ງກ່ອນ ແລ້ວກໍກະວ່າເຮົາເບິ່ງຈຸດໃດຈຸດໃດ ກະວ່າມັນສົມມາພາຄວນ ແລ້ວຈັ່ງຊິສັ່ງເຄື່ອງສັ່ງຂອງເຂົ້າມາຫັ້ນນະພີ່ນ້ອງເອີຍເນາະ. ກະບໍ່ໄດ້ແບບໃຫຍ່ໂຕດອກພີ່ນ້ອງເອີຍເນາະ ກະເຮັດພໍໃຫ້ລາວມີບ່ອນນັ່ງ ແລ້ວກະມີບ່ອນເຮັດຢູ່ເຮັດກິນ. ຄືປັດຈຸບັນນີ້ກະລາວເຮັດຢູ່ເຮັດກິນຢູ່ເທິງພຸ້ນເດ້ພີ່ນ້ອງ ດັງຟືນດັງໄຟໜ້າຊິແມ່ນຢູ່ເທິງ ບ່າວຄຳເບິ່ງ ເພາະວ່າຫຼັງຈາກເຮືອນຊານສຳເລັດເສັດສິ້ນກໍບໍ່ໄດ້ເຮັດເຮືອນຄົວເດ້ ກໍມີແຕ່ວ່າທັກທາຍສະບາຍດີຍາມແລງເດີພີ່ນ້ອງເດີເນາະ ທັກທາຍສະບາຍດີຍາມແລງ. ຫຼັງຈາກທີ່ວ່າຂຶ້ນມາຈາກທົ່ງໄຮ່ທົ່ງນາ ກໍມີແຕ່ວ່າຊິມານີ້ ມາເບິ່ງກ່ອນ ມາຮອດຜູ້ຫັ້ນພີ່ນ້ອງເອີຍເນາະ. ແຕ່ວ່າຜົວລາວນະອອກໄປນາແລ້ວວ່າຊັ້ນ ກໍມີແຕ່ວ່າຊິໃຫ້ລາວໂທນຳມາ ມາເບິ່ງນຳກັນຫັ້ນນະພີ່ນ້ອງເອີຍ. ໄປ ມືດແລ້ວພີ່ນ້ອງເອີຍເນາະ ເບິ່ງ ໂອ້ຍ FC ບໍ່ແມ່ນລືມບ່າວຄຳແລ້ວບໍ່ FC ນີ້. ຈັ່ງໃດກໍຄືເກົ່າເດີພີ່ນ້ອງເດີ ຝາກເຂົ້າມາເປັນກຳລັງແຮງໃຈໃຫ້ແດ່ເດີເນາະ. ຫຼັງຈາກທີ່ວ່າຈົບວຽກນຳໄຮ່ນຳນາ ກໍມາດຳເນີນວຽກໂຕນີ້ຕໍ່. ແມ່ນຫຍັງຄືວ່າຂາດອງຂາແດງໃນບາດນີ້ ລູກສາວໃຫຍ່ແລ້ວບໍ່? ຮະ ລູກສາວໃຫຍ່ແລ້ວບາດນີ້. ປາດໂທ້ ຂ້ອຍຜູ້ດຽວເສຍຊ້ຳ ເສຍແລ້ວເຈົ້າ. ນັ່ງສຳລາບຢູ່ພຸ້ນ. ຮະ ຈັ່ງໃດບໍ່ທັນລາວເລີຍເນາະ. ເອີ ໃບເພີນ ແລ້ວກະອີ່ຫຍັງ ນາງໄພ ນາງໄອ ວ້າ ມີແຕ່ລູກສາວພີ່ນ້ອງເອີຍເນາະ. ສະບາຍດີເດີສາວອິນ. ໂດຍ ສະບາຍດີ ສະບາຍດີເດີເນາະ. ເປັນ ຫຍັງມາຝາກມາຕ້ອນ? ຄືໄດ້ພາກັນມາ ມື້ນີ້ບໍ່? ພຸ້ນແຫຼະ ຂຶ້ນໄປເທິງພຸ້ນແຫຼະ ໄປ. ທາງອັນນັ້ນເດ້ ທາງອັນອ້າຍເລີນເດ້. ທາງອ້າຍລາວບໍ່ຢູ່ບໍ່? ອອກນາ ລາວບໍ່ເຂົ້າມານະ. ເຮັດຫຍັງ? ລາວຍັງຊິເຂົ້າມາຢູ່ບໍ່? ໂທບໍ່ຕິດຊ້ຳ. ແມ່ນ. ຂູດເຫັດບໍ່ ໄດ້ຫຼາຍບໍ່? ໂທບໍ່ຕິດຕິ. ມາສະບາຍດີເດີ. ສະບາຍດີ. ໄປຂຶ້ນເທິງພຸ້ນແລ້ວ. ສະບາຍດີລູກ. ເຂົ້າໂຮງຮຽນບໍ່ປີນີ້? ເຂົ້າ. ເຂົ້າຜູ້ໃດເຂົ້າ? ຂໍອະນຸຍາດຂຶ້ນເຮືອນເດີເນາະ. ແມ່ນ ເພິ່ນໄດ້ຂຶ້ນຫ້ອງ ປ.2 ເພິ່ນສອບໄດ້ເດ້. ເອົາບໍ່ນີ້ນະ? ເອົາ ເອົາແລ້ວເມືອບໍ່ນຳຂ້ອຍ? ໃຜຊິເມືອ? ໃຜຊິເມືອນຳເອື້ອຍ? ຜູ້ໃດຊິເມືອນຳ? ໃຜຊິເມືອ? ເມືອບໍ່? ລູກສາວເພິ່ນ. ນາງໄອບໍ່? ລູກສາວຫຼ້ານີ້ແຫຼະນີ້. ໂອ້ ລູກສາວຫຼ້າລະຂະດອງແພງເດີ ຊິບອກເດີ ຢ່າໄປເຮັດເດີ. ຊິໄດ້ເທົ່າໃດເດ້ເນາະ. ລູກສາວຫຼ້າແມ່ງແລ່ນຢ່າເບິ່ງ. ລູກສາວຫຼ້າຂະດອງແພງເດ້ນີ້. ຊິເອົາເມືອ ເມືອບໍ່? ຂຸດເຫັດເຜາະ. ເຫັດເຜາະ ວ່າແຕ່ຫາເຫັດບໍ່? ແມ່ນ ເອື້ອຍມາແຕ່ນາ ເອື້ອຍກໍເລີຍເຫັນເຫັດ ເອື້ອຍກໍເອົາ. ນີ້ລະແມ່ນເມືອນຳຂ້ອຍ. ນີ້ເຫັດປວກ. ໂອ້ ເຫັດປວກ ດອກງາມ. ເຮົາຄືວ່າໄດ້ເຫັດນະ. ຂອບໃຈ. ເຮັດຈັ່ງໃດ ເຮັດຈັ່ງໃດເອົາ? ເຮັດຈັ່ງໃດເອົາ? ທຸເອື້ອຍກັນ ທຸ. ບໍ່ເອົາເມືອດອກ ບໍ່ເອົາເມືອ. ຢ້ານອັນເອົາເມືອນຳເດ້ເນາະ. ໄປທຸກັນ ທຸກັນ ຢາກໄດ້ກິນ ທຸກັນ ຢາກໄດ້ກິນ. ນາງອັນໃບເພີນ ໃບເພີນບໍ່? ເອົາ ເຮັດຈັ່ງໃດ? ໂອ້ ເທີ ກິນນຳກັນ ມາຊ່ວງຄ່ຳພີ່ນ້ອງເອີຍເນາະ. ແມ່ນ. ອັນໂທບອກລາວຕັ້ງແຕ່ມື້ວານນີ້. ອ້າຍເລີນເຈົ້າກໍມາຄືກັນ ລາວວ່າ ເອີຍ ຄ່ຳແລ້ວ ເບົາຄຳເພິ່ນບໍ່ມາດອກ ເພິ່ນວ່າຢ້ານດຳນາ ມື້ອື່ນເຊົ້າແລ້ວເພິ່ນວ່າຊິມາ. ເຮົາວ່າອອກນອນນາກ່ອນ ເຝົ້າເປັດເຝົ້າໄກ່. ໂອ້ ລ້ຽງໄກ່ລ້ຽງກາຢູ່ນາບໍ່? ແມ່ນ ເອື້ອຍລ້ຽງເປັດລ້ຽງໄກ່ຢູ່ນານະ. ເອື້ອຍກໍບາງມື້ເອື້ອຍກໍເມືອນອນເຮືອນ ຄືອັນ ເອື້ອຍກໍນອນນາ. ເຂົ້າມາບ້ານນີ້ແມ່ນບາງມື້ເນາະ ບໍ່ແມ່ນວ່າເຂົ້າມາປະຈຳ. ຄິດວ່າເຂົ້າມານອນແບບປະຈຳເລີຍນະ ບໍ່ແມ່ນບໍ່? ຄືມື້ວານນີ້ເອື້ອຍກໍເມືອ ມື້ນີ້ເອື້ອຍກໍເມືອ ມື້ຊືນນີ້ເອື້ອຍກໍເມືອ ແລ້ວມື້ອື່ນເອື້ອຍກໍນອນນາ. ເມືອນອນບ້ານລ້ຽນມື້ ແລ້ວກໍນອນນາອີກລ້ຽນມື້. ລ້ຽນມື້. ແມ່ນ. ແບບນັ້ນເນາະ. ຖ້າວ່າຊິເມືອໝົດກະໄກ່ກາເອື້ອຍ ໄກ່ກາມັນມີອັນຂອງລ້ຽງເຮົາຢູ່ເນາະ ຢູ່ຫັ້ນກໍນະ. ແມ່ນ. ມານອນເຮືອນບັດຄືເວົ້ານະ ບໍ່ໄດ້ມີອັນໃນສາກບໍ່? ຟືນໄຟ ເອີ ບໍ່ມີໄຟນະ. ອັນນັ້ນມັນໃຊ້ບໍ່ໄດ້ບໍ່? ໃຊ້ໄດ້ແຕ່ຢູ່ໃນແຫຼະ ຢູ່ນອກກໍມືດຕື້ໆ ລົງຕາລາງກໍມືດ. ເປີດແຕ່ສະເພາະຢູ່ໃນ. ແມ່ນ ຢູ່ນອກບໍ່ມີ ມືດ ກິນເຂົ້າໃຕ້ໝໍ້ໄຟ. ກິນເຂົ້າໃຕ້ໂຄມ. ແຈ້ງ. ຖ້າວ່າກາງຄືນມັນກໍບໍ່ໄດ້ແຈ້ງໄດ໋ນະ. ໂອ້ຍ ແຖວນີ້ຫັ້ນເປັນຕາຢ້ານ. ມັນ ແຕ່ເອື້ອຍກະບໍ່ຢ້ານ ເຄີຍຢູ່ ຢູ່ນອກຊີ້ເນາະ. ແມ່ນ ຢູ່ນອກ. ເດ ເຮືອນນະ ມັນກໍ ເຮືອນນັ້ນເຂົາມີໄຟກໍເຂົາບໍ່ໄດ້ມີໃນຕາລາງ ເຂົາມີແຕ່ໃນເຮືອນ. ເຮົາບໍ່ໄດ້ໃຊ້ຢູ່ຕາລາງເນາະ. ແລ້ວດຳໄຮ່ດຳນາແລ້ວໄດ້ບໍ່ບັດນີ້? ແລ້ວ ແລ້ວນະ. ສຳເລັດແລ້ວ. ແມ່ນ. ປີໜ້າເພິ່ນໄດ້ຊິໄດ້ດຳເນາະ. ໜ້າຍັງບໍ່ຮູ້. ເອົາແລ້ວ ມີແຜນໄວ້ເດ້ ຄືວ່າຍັງບໍ່ຮູ້ບາດ. ຕັ້ງແຕ່ບໍ່? ຖ້າເອື້ອຍບໍ່ມີລົດ ເອື້ອຍກໍບໍ່ໄດ້ເຮັດນາປີໜ້າ. ເອົ້າ ເອື້ອຍກໍຍັງຍາກນະເອີຍ. ປີນີ້ເດ້ ລົດເຮັດກະມັນ ລົດຄັນດຽວຍາກກັນ. ແມ່ນ ເພື່ອເພິ່ນຊິເຮັດແລ້ວເນາະ. ແມ່ນ. ປ່ຽນກັນໄຖວ່າຊັ້ນຊະ. ອີກຢ່າງກໍລົດກໍເປັນລົດຂອງປ້າເດ້. ເພິ່ນວ່າຄັນເຈົ້າຢາກເຮັດນາ ເຈົ້າເອົາເງິນ 10,000 ມາໃຫ້ປ້າ ເຈົ້າກໍໄດ້ເຮັດນາ. ເພາະວ່າລົດເປັນລົດຂອງລາວເດ້. ອ້າວ ເຮົາເອົາເງິນ 10,000 ແລ້ວເຮັດໄດ້ບັດນີ້? ກໍຖືວ່າເຊົ່າລົດລາວເຮັດນາ. ເຊົ່າລົດ. ແມ່ນ ເພາະວ່າລົດເປັນຂອງລາວ. ເຮົາຈ່າຍ 10,000 ແລ້ວກໍເຮົາກໍໄດ້ເຮັດນາຄູ່ປີຄູ່ປີ. ແມ່ນ ແມ່ນ. ໂອ້ ແມ່ເອື້ອຍກໍ ປ້າ ເງິນ 10,000 ໄປຫາໃສ 10 20 ພັນ. ເຮັດໄດ້ເດ້ ວ່າຊັ້ນຕິ. ແມ່ນ ເອື້ອຍຍັງຄິດຢູ່ ເອື້ອຍບອກໃຫ້ອ້າຍເຈົ້າໄປກຸງເທບ ລາວວ່າຊິໄປໄດ້ຈັ່ງໃດ ເຈົ້າຢູ່ກັບລູກສີ່ຄົນ ສາມຄົນ ຂ້ອຍກໍບໍ່ອຸ່ນໃຈແລ້ວ ລາວວ່າ ໄຂ້ໄອໜາວ ໃຜຊິເບິ່ງຊິເຈົ້າ. ແມ່ນຫັ້ນແຫຼະ ຜູ້ຍິງມີແຕ່ຜູ້ຍິງໄອ້ຕ້ອຍບາດນີ້. ແມ່ນ ຜູ້ຍິງກໍເຮືອນໃຫຍ່ໜຶ່ງໄດ໋ເນາະ. ແຕ່ວ່າປອບໃຈຕົວເອງ ເຮັດໄປແບບຊີ້ແຫຼະ. ມັນຍາກ ເຊົານຳຜູ້ໃດກໍເຊົາໄປ ຖ້າມີເງິນຫັ້ນນະ. ມັນຍາກ ເຮັດສົມຍາກໄປກ່ອນເນາະ. ແມ່ນ ເຮັດສົມຍາກໄປກ່ອນ ບັດລູກໃຫຍ່ບັດນັ້ນກະຊິໄດ້ນຳເຂົາ ອົດໄປກ່ອນ. ອົດເອົາ ອົດທົນເອົາແລ້ວ. ຖ້າຊິໄປນຳເມຍກໍບໍ່ມີໃຜເອົາ. ຖ້າຜົວຊິໄປກໍຄິດຮອດລູກເມຍອີກ. ຍາກ. ຢ່າລືມອັນຈົ່ງໄວ້ໃຫ້ແມ່ແດ່ເດີ. ແຊບບໍ່? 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 ແຊບ. ແມ່ນກິນຫຼາຍມື້ນີ້ເດີ ແມ່ນກິນມື້ອື່ນເດີ. ຄືປັດຈຸບັນນີ້ນະ ແມ່ນເຮັດຢູ່ເຮັດກິນນີ້ ແມ່ນເຮັດຢູ່ເທິງພີ້ບໍ່? ແມ່ນ ເຮັດໃນເທິງ. ຖ້າຊິເຮັດໃນຕາລາງກະໝູ ເປັດ ບັດອັນ ເກົ່າໜ້ອຍ. ກິນເຂົ້າກິນນ້ຳເດ? ກິນຢູ່ນີ້. ເຮັດຢູ່ນີ້ ກິນຢູ່ນີ້ເລີຍ? ແມ່ນ ເຂົ້າໄປນອນຢູ່ໃນ. ດັງຟືນດັງໄຟນີ້ຢູ່ເທິງເລີຍເດ້ພີ່ນ້ອງເນາະ. ເຮັດຢູ່ເຮັດກິນນີ້ ເວລາອັນນັ້ນ ຝົນຕົກຝົນລິນມັນບໍ່ເປື້ອນບໍ່? ມັນກະເປື້ອນນະ ແຕ່ວ່າເຮົາຕ້ອງເຊັດ. ເວລາເຮັດກິນເຮົາກະສະນ້ຳອອກໄປນອກ ບໍ່ໃຫ້ສະແຖວນີ້. ມັນເປື້ອນນະ. ນ້ຳເຮັດຢູ່ເຮັດກິນເຮົາກະຕ້ອງເອົາແນວປູ ຢ່າໃຫ້ມັນເປື້ອນ ເອົາເສື້ອຜ້າທີ່ວ່າມັນເກົ່າໆ ແລ້ວກະປູ. ນີ້ເດ້ພີ່ນ້ອງເອີຍເນາະ. ໃສ່ແວ່ນຕາ. ໝໍ້ໜຶ້ງໝໍ້ແກງ ເຕົາຢູ່ນີ້ ຮຸບພຶກປຶ້ ເຮັດຢູ່ເຮັດກິນແລ້ວກະມາກິນຢູ່ນີ້ບາດນີ້. ນັ້ນແຫຼະ ຈຸດປະສົງບ່າວຄຳເຂົ້າມາມື້ນີ້ກະຄືອັນຢາກມາ ມື້ວານນີ້ເຂົາເວົ້າຫຍັງເກາະ ມື້ວານເຂົາເວົ້າຫຍັງເກາະ? ຈຸດປະສົງມື້ນີ້ເຂົ້າມາກະຄືອັນຕາມຄຳແນະນຳ ຫຼືວ່າທາງແມ່ປ້າວິພອນເພິ່ນ ຜູ້ທີ່ວ່າເພິ່ນເຮັດເຮືອນເຮັດຊານໃຫ້ນີ້ເດ້. ໂດຍນະ. ເພິ່ນມາ ເພິ່ນໃຫ້ມາອັນເບິ່ງດູວ່າຊັ້ນ ເປັນຈັ່ງໃດເຮືອນຊານອັນສາວບຸນ. ໂດຍ. ເປັນຈັ່ງໃດເຮືອນຄົວຫັ້ນນະ ເວົ້າເລື່ອງເຮືອນຄົວຊະ. ແມ່ນ. ຄັນວ່າເຮັດນີ້ຊິເຮັດບ່ອນໃດວ່າຊັ້ນ ອັນນີ້ກະຄືຢາກເຂົ້າມາອັນເບິ່ງກ່ອນຫັ້ນນະ. ຖ້າມີເງິນມີຄຳ ອ້າຍ ບໍ່ໃຫຍ່ບໍ່ໂຕວ່າຊັ້ນຊະ. ເອື້ອຍວ່າຖ້າມີ ເອື້ອຍຊິເກາະອອກເບື້ອງນັ້ນ ເຮັດເຮືອນຄົວນະ. ທາງຫຼັງບໍ່? ແມ່ນ. ເຮືອນຄົວນີ້ບໍ່? ທາງໜ້າຢ້ານມັນເປື້ອນນະ. ແມ່ນ. ຖ້າທາງນີ້ມັນຊິເປື້ອນ ເຮົາຕ້ອງເຮັດທາງນັ້ນ ເພາະວ່າມັນຍັງມີຢູ່ບ່ອນປະວ່າງທີ່ເຮັດໄດ້ນະ. ແລ້ວກະເຮົາກະເຈາະປະຕູອອກໃນຫັ້ນອີກນະ ແລ້ວກະເຮັດຊັ້ນອອກໄປພຸ້ນອີກ ອັນນັ້ນນະ. ຖ້າວ່າຊິເຮັດທາງນີ້ຢ້ານມັນເປື້ອນນະເອີຍ. ອັນນີ້ໃຫ້ມັນຈົ່ງເປັນໜ້າບ້ານຊະຫັ້ນນະ. ຖ້າວ່າຊິເຮັດເກາະອອກໄປນີ້ຫັ້ນ ຢ້ານມັນເປື້ອນນະເອີຍ. ວ່າໄປຊີ້ແຫຼະ ເກາະຄືເຫັນວ່າຄືເອື້ອຍ. ໂອ້ ຢາກເຮັດແບບອັນນັ້ນບໍ່? ແມ່ນ ມັນຈຶ່ງບໍ່ເປື້ອນ. ຄືອັນບັດທາງແມ່ປ້າລະເພິ່ນວ່າ ເຮັດອັນທາງລຸ່ມ ແລ້ວກະແອ້ມ ແລ້ວກະເອົາຕຽງເຂົ້າໄປໄວ້ ເຮັດຢູ່ເຮັດກິນຢູ່ຕາລາງ ຊິເປັນໃດ? ລາວວ່າຊິເກາະອອກສາມເສົາໃຫ້ຫັ້ນນະ ແບບ ເກາະກະເທີບອອກວ່າຊັ້ນຊະ. ໄດ້ນາງ ໄດ້. ແລ້ວຊິເອົາຕຽງເຂົ້າໄປ ແລ້ວກະອັດຂ້າງໆ ເອົາຜ້າ ເອົາແບບນີ້ບໍ່? ແມ່ນໆ. ເອົາແບບນີ້ອັດ ຝາຕອກຫັ້ນນະ. ແຕ່ວ່າເຮັດຕ່າງຫາກບໍ່? ແມ່ນໆ ເກາະອອກຈາກເຮືອນໄປຊີ້ແຫຼະ. ໄດ້. ແຕ່ວ່າຊິເປັນແນວໃດລະບັດນີ້? ເປັນຕ່ຳບໍ່? ແມ່ນໆ. ແມ່ນ ຕ່ຳກວ່າເຮືອນນີ້ບໍ່? ຕ່ຳກວ່າເຮືອນອີກ. ກະໄດ້ຢູ່ນະ ຊິເປັນຫຍັງ. ໂອ້ຍ ງ່າຍກະເກາະກະເທີບອອກຫັ້ນນະ. ແມ່ນນະ. ນັ້ນແຫຼະ ຄັນວ່າເວົ້າແລ້ວກະ ເຮົາເວົ້າມື້ນີ້ກະບໍ່ແລ້ວຄືເກົ່າ ເພາະທາງອັນ ອ້າຍລາວບໍ່ ທາງອ້າຍລາວ ມັນຕ້ອງ ຕ້ອງເວົ້າກັບລາວແບບໃຫ້ລາວ ແລ້ວກະຍັງບໍ່ແລ້ວດອກ ກະຍັງຊິໄດ້ເຂົ້າມາອີກຢູ່ດອກ ພີ່ນ້ອງເອີຍເນາະ. ໂດຍ. ເຜີໆ ຈະວ່າມື້ອື່ນນີ້ຈັກຊິໄດ້ມາ ແລ້ວກະໃຫ້ລາວນະຫາຜູ້ມາເຮັດຊ່ອຍນຳ. ໄດ້ ຫັ້ນນະ. ເຮັດກັບລາວແລ້ວກະເອົາຜູ້ຊ່ອຍຫັ້ນນະ ແບບ ລາວເຮັດເປັນຢູ່ແລ້ວຫວາ? ອ້າຍຈະກະບໍ່ຄ່ອຍປານໃດນະ. ບໍ່ຄ່ອຍປານໃດ. ແຕ່ວ່າງົມງາຍໄປນີ້ແຫຼະ ຖ້າມີຜູ້ຊ່ອຍແບບຊ່າງນະ. ປົກກະຕິເຫັນວ່າຄືເຮືອນເອື້ອຍນີ້ ເອື້ອຍກະເອົານ້ອງເພິ່ນນີ້ແຫຼະມາຊ່ອຍເດ້ ຄືຫວ່າງຫັ້ນນະ. ເພາະວ່າເພິ່ນເຮັດເປັນ ອ້າຍເຈົ້າກະເປັນແບບນັ້ນແຫຼະ ເປັນແບບງົມໆງາຍໄປແຫຼະ ມັນກະບໍ່ປານໃດນະ. ແຕ່ວ່າຖ້າວ່ານ້ອງຊິເຂົ້າມາອີກມື້ອື່ນກະ ກະຊິໃຫ້ອ້າຍເຈົ້າເຂົ້າມາແຕ່ເຊົ້າຫັ້ນນະ ປະມານ 7 ໂມງຫັ້ນນະ ໄດ້ບໍ່? ເພາະວ່າເວົ້າໃຫ້ອ້າຍເຈົ້າ ຢ້ານວ່າເຊົ້າໂພດເນາະ. ເຊົ້າໂພດ 7 ໂມງ 7 ໂມງເຮົາຍັງ 8 ໂມງບໍ່? 8 9 ໂມງ. 8 9 ໂມງ. ໄດ້ຢູ່ນະ 8 9 ໂມງໄດ້ຢູ່. ເພາະວ່າຕ້ອງອັນເບິ່ງໃດ ເບິ່ງແລ້ວກະໃຫ້ທາງຜູ້ເພິ່ນເຄີຍເຮັດແດ່ ວ່າເຮົາຊິອັນເອົາໄມ້ຈັກໂຕຈັກໂຕ. ຖ້າເວົ້າເລື່ອງຊ່າງນີ້ກະໃຫ້ເພິ່ນຊ່ອຍເຮັດນຳກັນ ກະຜູ້ນີ້ກະໄດ້ ຜູ້ນັ້ນກະໄດ້. ຕ່າງຂໍແຮງເຂົ້າໄປນຳນະ. ຖ້າວ່າເຂົາວ່າງຫັ້ນ ຖ້າເຂົາບໍ່ວ່າງກະຖາມອ້າຍເພິ່ນລອງເບິ່ງ ຖ້າເພິ່ນກະວ່າເພິ່ນເຮັດໄດ້ກະໃຫ້. ແມ່ນໆ ຫຼັກໆເລີຍຄືທາງແມ່ປ້າລາວວ່າລອງໄປຖາມເບິ່ງອັນຜົວສາວບຸນລອງເບິ່ງເດີວ່າຊັ້ນ ວ່າລາວເຮັດເປັນບໍ່. ຢ້ານວ່າອ້າຍເຈົ້າລືມມວຍເຮັດ. ແມ່ນ ເພາະວ່າເຫິງແລ້ວ. ຕອນຕະກີ້ກະບ່າວຄຳກັບບ່າວຈິດກະເຄີຍເຂົ້າມາເບິ່ງຢູ່ ອັນຊ່ວງເພິ່ນເຮັດເຮືອນໃໝ່. ແມ່ນ. ພີ່ນ້ອງ ຕອນນັ້ນເພິ່ນກະພໍໄດ້ຈັບໆ ຜິດໆ ຈັບຖືກຢູ່. ແມ່ນ. ເພາະວ່າມີອັນຜູ້ພາເຮັດເດ້ເນາະ. ຖ້າມີຜູ້ພາເຮັດ ອ້າຍເຈົ້າກໍເຮັດໄດ້ ລາວກໍເບິ່ງອອກ ເຮັດອອກຫັ້ນນະ. ຖ້າວ່າຜູ້ດຽວລາວກໍບໍ່ຈັກມວຍເຮັດອີກເດ້. ນັ້ນແຫຼະ ກໍເລີຍອັນ ຊິບອກທາງອັນແມ່ປ້າເພິ່ນອີກກ່ອນຫັ້ນນະ ໂດຍ ວ່າເປັນແນວໃດ. ຄືວ່າແຫຼະ ທາງທີ່ດີເອົາຜູ້ຊ່ວຍໃຫ້ລາວ ແມ່ນ ຄົນໜຶ່ງເຮັດ ຄົນໜຶ່ງຊະ ພໍແຮງເຂົາກໍ ເນາະ. ແມ່ນ. ເຮົາກໍບໍ່ໄດ້ ເຮົາກໍບໍ່ໄດ້ຈ້າງແບບ ແມ່ນ ໂດຍຕົງແບບ ແມ່ນ ຂໍແຮງ ຄ່າ ແມ່ນ ມີຢູ່ຄ່ານ້ຳຄ່າໃນຫັ້ນແຫຼະ. ຖ້າວ່າຈ້າງມັນກໍແພງເນາະ. ແມ່ນ ຕ່າງຫາຕ່າງຊ່ອຍກັນວ່າຊັ້ນຊະ. ແມ່ນ ຕ່າງຫາຕ່າງຊ່ອຍ ເພິ່ນກໍຊິຊ່ອຍຢູ່ນະ. ແມ່ນ. ຖ້າວ່າເວົ້າເລື່ອງຈ້າງນີ້ເພິ່ນເອົາແພງເລີຍເນາະ. ແມ່ນນັ້ນແຫຼະ. ຄົນເຮືອນໃກ້ເຮືອນຄຽງກັນວ່າຊັ້ນ. ແມ່ນ ຖ້າເອົາຜູ້ອື່ນກໍ ເຮົາກໍຕ້ອງຂໍເຫື່ອຂໍແຮງເພິ່ນມາເຮັດຊ່ອຍ. ແມ່ນ ຖ້າວ່າຊິເວົ້າວ່າເລື່ອງຈ້າງນີ້ເພິ່ນຕ້ອງເວົ້າຫຼາຍນະ. ຄືວ່າປີກາຍນີ້ຫັ້ນເອື້ອຍມີຢູ່ເງິນເອື້ອຍເຜົາຖ່ານເນາະ ແລ້ວເອື້ອຍວ່າຊິເກາະອອກ ຄືນ້ອງວ່າແຫຼະ ປະສົບເດັກນ້ອຍຊິນີ້ເປັນໄຂ້ ເປັນໄຂ້ ເລີຍບໍ່ມີເງິນເລີຍ ໄດ້ເງິນແຕ່ຜົວເຂົາເຈົ້າ ແລ້ວກໍແລ້ວເລີຍ. ຊີວິດຫັ້ນສ້າງເພິ່ນນະ ກໍຄົນເອື້ອຍນ້ອງກັນເອງ ເພິ່ນຊິເອົານຳ 1000 ເພິ່ນວ່າ. ແລ້ວບັດນີ້ເອື້ອຍກໍໄດ້ເງິນ 1000 ຈົບເຈືອ ປະສົບເດັກນ້ອຍນີ້ເປັນໄຂ້ກໍສັກຢາມື້ລະແສນ 2 ແສນໝົດ. ນ້ອງເອີຍ ເງິນ 1000 ກໍ ເບິດຕິ ບໍ່ໄດ້ແມ່ນ ເຈ້ຍ ແມ່ເຈ້ຍມາໃຫ້ຫ່ຽວ ກິນຫຼາຍແທ້ເຮີ້ຍ. ອາຍເພິ່ນແດ່ ອະໄລ ອາຍເພິ່ນແດ່. ແມ່ເຮົາກິນສອງສາມ ນັ້ນແຫຼະ ມານັ່ງດີໆ ແມ່ລູກ ມານັ່ງດີໆ ໄປນັ່ງພຸ້ນໄປ ໄວໆໆໆ. ຄ່ຳມືດ ເຂົ້າມືດເຂົ້າແລ້ວພີ່ນ້ອງເອີຍເນາະ. ຍຸງແດ່ ຍຸງຫຼາຍ ຍຸງຫຼາຍ ກໍມີແຕ່ວ່າ ອັນ ມື້ອື່ນກໍຊິໄດ້ເຂົ້າມາອີກ ແລ້ວກະອັນ ໃຫ້ທາງຊ່າງເພິ່ນມາເບິ່ງນຳກັນພ້ອມແຫຼະ ມື້ອື່ນ ຄັນວ່ານັ້ນ ກໍຄືທາງບ່າວຄຳເວົ້າຫັ້ນແຫຼະ ກະບໍ່ແມ່ນວ່າເຮັດໃຫຍ່ໂຕມະໂຫລານດອກ ໂດຍ ເຮັດແບບພໍປະມານ. ແມ່ນ. ເວົ້າງ່າຍໆ ກໍຄືເພິ່ນຢາກໃຫ້ເຮົາໄດ້ວ່າຊັ້ນຊະ. ແມ່ນນະ. ຢາກໃຫ້ເຮົາໄດ້ ແລ້ວກໍແບບເກາະອອກ ແລ້ວກໍແມ່ນເຮັດຢູ່ເຮັດກິນ ໂດຍ ນັ່ງຫຼິ້ນນັ່ງຫຍັງຢູ່ຫັ້ນຫັ້ນນະ. ແມ່ນ. ເຮົາເກາະອອກເລີຍເນາະ ເກາະອອກແລ້ວກໍມັນມີບ່ອນເຮັດອັນ ເຮັດກິນ ນີ້ກໍໄດ້ຢູ່ໄດ໋ ແມ່ນ ມັນໃຫຍ່ເຕີບເດ້ ເຮົາຂະໜາດນັ້ນແລ້ວມັນກໍ ຄືອັນຈຸດປະສົງຂອງທາງແມ່ປ້າລາວນະ ຄືອັນເພິ່ນຝາກເງິນມາ ແລ້ວກໍຢາກໃຫ້ບ່າວຄຳນັ້ນໄປຊື້ອັນຕຽງມາກ່ອນ ແຕ່ວ່າຕຽງ ເລື່ອງຕຽງນີ້ຊິອັນໂຈະໄວ້ກ່ອນຊະ. ໂດຍ ຊິເອົາເລື່ອງນີ້ ແມ່ນໆ ເກາະອອກກ່ອນ ຄັນວ່າເງິນມັນເຫຼືອເທົ່າໃດແລ້ວ ເຮົາຈັ່ງຊື້ມາຕຽງ. ຊື້ຕຽງມາໄວ້ອັນນັ່ງຫຼິ້ນ ນັ່ງກິນເຂົ້າກິນນ້ຳຢູ່ຫັ້ນຫັ້ນນະ. ໂດຍ. ດີໃຈຢູ່ບໍ່? ເອື້ອຍກໍບໍ່ນຶກບໍ່ຝັນເນາະ ວ່າແມ່ປ້າເພິ່ນຊິຍັງຄິດຮອດ ແມ່ນ ເພິ່ນຍັງຄິດຮອດຄິດເຖິງ ເປັນຫ່ວງເປັນໃຍຄືເກົ່າຢູ່ ເພິ່ນກໍ ໄດ້ ເອື້ອຍກໍບໍ່ເຄີຍລືມບຸນຄຸນເພິ່ນເລີຍ. ຢູ່ເຮືອນຄູ່ມື້ກໍຄິດວ່າ ເຮືອນນີ້ເປັນເຮືອນຂອງແມ່ປ້າ ເພິ່ນເຮັດໃຫ້ເອື້ອຍ ໃຫ້ເອື້ອຍຢູ່ ພໍໄດ້ພັກໄດ້ເຊົາ ແມ່ນ ພໍໄດ້ມີບ່ອນຢູ່ຄືໝູ່ຄືຄູ່. ເອື້ອຍກໍດີໃຈນະ ນາງໂທບອກເອື້ອຍ ເອື້ອຍກໍດີໃຈ ເອີຍ ແມ່ປ້າເພິ່ນຍັງຄິດຮອດຄິດເຖິງເອື້ອຍຢູ່ວ່າເນາະ. ເອື້ອຍກໍດີໃຈຫຼາຍໆ ບ່າວຄຳເອີຍ ເອື້ອຍກໍບໍ່ຄິດບໍ່ຝັນວ່າເພິ່ນຊິຊຸກຍູ້ຊ່ອຍເອື້ອຍ ຈົນຮອດປັດຈຸບັນນີ້ ເອື້ອຍມີຊີວິດຢູ່ ມີຊີວິດຢູ່ກິນຢູ່ໃຊ້ໄປ ແຕ່ອະດີດໄປຮອດປັດຈຸບັນ ເອື້ອຍກໍມີຍ້ອນເພິ່ນ. ແຕ່ກີ້ໂອ້ຍເນາະ ນອນແຕ່ໄຮ່ແຕ່ນາແຕ່ກີ້. ແຕ່ກີ້ເອື້ອຍກໍບໍ່ໄດ້ເຄີຍເຂົ້າມານອນບ້ານນອນຊ່ອງ ໝູ່ຄູ່ເພິ່ນເຂົ້າມານອນ ເອື້ອຍກໍນັ່ງໄຫ້ຄິດ ໂອ້ຍ ເອື້ອຍຊິໄດ້ເຮືອນຢູ່ນຳເພິ່ນບໍ່ ຊິໄດ້ດິນຢູ່ບໍ່. ແລ້ວກໍອັນຄວາມຝັນເປັນຈິງບາດນີ້ ແມ່ນ ເຮືອນຊານກໍໄດ້ແລ້ວບາດນີ້ ພີ່ນ້ອງເນາະ. ເອື້ອຍກໍຄິດນຽນ ພໍໄດ້ເປັນລົມໆແລງໆ ກໍເອື້ອຍກໍບໍ່ນຶກບໍ່ຝັນວ່າຄວາມຝັນເອື້ອຍຊິເປັນຈິງ ມາຮອດປັດຈຸບັນນີ້ນະ. ເອື້ອຍກໍດີໃຈຫຼາຍ. ແມ່ນ ເພິ່ນກໍເວົ້າງ່າຍໆ ກໍເພິ່ນກໍເບິ່ງແຍງຢູ່. ໂດຍ. ມື້ນີ້ກໍແມ່ນມາແຈ້ງໃຫ້ຮູ້ກ່ອນ. ໂດຍນະ. ແຕ່ວ່າຍັງບໍ່ທັນໄດ້ອັນລົງມືເຮັດ ພີ່ນ້ອງເອີຍເນາະ ມີແຕ່ວ່າເຮົາອັນມາເບິ່ງກ່ອນ ມາເບິ່ງແລ້ວກໍວາງແຜນວ່າເທົ່ານັ້ນເທົ່ານັ້ນແຫຼະ ຈັ່ງເວົ້າງ່າຍໆ ກໍເຮົາໄລ່ໃຫ້ມັນຮູ້ເບິດກ່ອນ ວ່າຊັ້ນຊະ ແລ້ວຈັ່ງສັ່ງເຄື່ອງມາບັດນີ້. ຄືຕອນນີ້ນະ ບ່າວຄຳກໍມີອັນງົບແລ້ວ ພີ່ນ້ອງເອີຍເນາະ ຄັນວ່າມີຜູ້ຢາກສົມທົບເຂົ້າມາຕື່ມກໍເປັນການດີຄືກັນຫັ້ນນະ. ຄັນວ່າມັນອັນນັ້ນ ຄືໂຕນີ້ນະ ເຮົາບໍ່ຮູ້ວ່າມັນຊິອັນພໍສ່ຳໃດເນາະ. ບ່າວຄຳກະເບິ່ງນີ້ ຄືອັນເສົາສາມຕົ້ນ ແລ້ວກະພວກໄມ້ອັນ ອີຫຍັງ ໄມ້ຂາວບໍ່? ຂາວຕອກສັງກະສີນີ້ກັບອັນນີ້ແຫຼະ. ໄມ້ຄື ລຸ້ນກັນພີ່ນ້ອງເນາະ ວ່າ ໜຶ່ງ ຂໍ້ສອງເນາະ ເວົ້າໄປຊີ້ຊະ. ເຮົາເຄຍກັນລົງໂຕແລ້ວຈັ່ງວ່າກັນອີກໂຕນີ້. ໂດຍ. ພຸ້ນແຫຼະ ມີແຕ່ມື້ອື່ນຈັ່ງຊິໄດ້ເຂົ້າມາອີກເດີ. ໂດຍນະ. ຄັນວ່າເຂົ້າມາສວຍໆ ກໍຊິໂທຫາດອກ. ໂດຍ. ຖ້ານ້ອງຊິເຂົ້າມາປະມານ 9 ໂມງ 10 ໂມງ ກໍໂທບອກເອື້ອຍເດີ. ດຽວຊິໂທຫາ. ບໍ່ແມ່ນຫຍັງ ຢ້ານນ້ອງຫັ້ນເສຍເວລາ ເຮັດວຽກເຮັດງານນຳໄຮ່ນຳນາຍັງບໍ່ແລ້ວ. ສຳເລັດແລ້ວ ເລື່ອງໄຮ່ເລື່ອງນາ ຫາກໍສຳເລັດມື້ນີ້ໄດ໋. ໂອ້ຍ ມື້ໃໝ່ໝາດໆ ຫາກໍຂຶ້ນມາແຕ່ໄຮ່ນາ. ນັ້ນແຫຼະ ອ້າຍເຈົ້າກໍເຂົ້າມານຳກັນນາງເອີຍ. ເຂົ້າມາກ່ອນ ຢ້ານບ່າວຄຳເພິ່ນເຂົ້າມາ ເພິ່ນວ່າ. ແລ້ວບັດນີ້ເພິ່ນເຫັນຕາເວັນຕົກ ແລ້ວເພິ່ນວ່າ ບ່າວຄຳເພິ່ນເມື່ອຍດຳນາ ຂ້ອຍອອກກ່ອນເດີເຮີ້ຍວ່າ. ອອກກໍອອກວ່າ ຢ້ານວ່າມື້ອື່ນເຊົ້າເພິ່ນຊິເຂົ້າມາ. ມື້ອື່ນເຊົ້າຊິເຂົ້າມາແຕ່ເຊົ້າເພິ່ນວ່າ. ແມ່ນໆໆ. ບັດປະສົບເພິ່ນກໍມາຄາບແລງພໍດີເນາະ. ທຳອິດນະວ່າຊິເຊີໄພເລື່ອງຕຽງກ່ອນ ທຳອິດວ່າຊິໄພອັນນີ້ກ່ອນ. ເມື່ອໃດກໍເອົາວ່າຊັ້ນ ເອົາອັນໂຕນີ້ໂລດແຫຼະວ່າຊັ້ນຫັ້ນນະ. ພໍດີຊິແຈ້ງທາງແມ່ປ້າເພິ່ນອີກ. ມີແຕ່ວ່າເຮົາກໍຊິກັບແລ້ວບາດນີ້. ໂດຍນະ. ມື້ໜ້າມື້ໃນພຸ້ນແຫຼະພໍ້ກັນອີກ. ໂດຍ. ກັບປະຄົນນ້ອຍເດີ ບາດນີ້ເດີ. ໂດຍ ສະບາຍດີບ່າວລູກ. ສະບາຍດີ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ ພໍດີວ່າຊື້ອັນນັ້ນມາຕ້ອນເພິ່ນ. ຮະ ພິມຫົວຢູ່ ເນາະ. ໂອ້ຍ ຄັກແນ່ເລີຍ ບໍ່ເອົາເຫັດປວກ ເນາະ. ໄປໆໆ ພີ່ນ້ອງເອີຍເນາະ ທາງບ່າວຄຳກໍໄດ້. ເອົາ ເຈົ້າເດ້ຊະ. ບໍ່ ເຮົາກິນມາແຕ່ນາ. ເອົາໄວ້ກິນໂລດ ໄປຫຍັງ ເອົາໄວ້ໂລດ ເອົາໄວ້ໂລດ ມີຢູ່ ເອົາໄວ້ໂລດ ເອົາໄວ້ກິນນະ. ກິນຫຍັງຕະແລງ ມີແລ້ວ. ກິນແລ້ວ ເຈົ້າໜຶ່ງມາແຕ່ນາ ອັນນີ້ຂູດວ່າຊິເອົາຮຽນ. ນີ້ເດ້ພີ່ນ້ອງເອີຍເນາະ ຄືອັນທາງນີ້ນະແມ່ນໜ້າບ້ານເພິ່ນ ແຕ່ວ່າເພິ່ນວ່າເກາະເຮືອນຄົວກະ ຕາມທີ່ທາງແມ່ນສະບຸນເພິ່ນວ່ານະ ແມ່ນຢາກເກາະທາງນີ້ ແລ້ວມັນຊິຄືຢູ່ບໍ່ພີ່ນ້ອງເນາະ. ໜ້າບ້ານຢູ່ທາງນີ້ ມີແຕ່ວ່າມື້ອື່ນພຸ້ນແຫຼະພີ່ນ້ອງເນາະ ຈັ່ງວ່າກັນອີກ. ມາເບິ່ງນຳກັນຫຼາຍຄົນ ແລ້ວກໍຫາທາງອັນຜູ້ເພິ່ນເຄີຍເຮັດແດ່ ກໍຄືທາງບ່າວຄຳເວົ້າຫັ້ນແຫຼະພີ່ນ້ອງເນາະ. ຕ່າງຊ່ອຍໆກັນວ່າຊັ້ນຊະ. ເບິ່ງວ່າມັນຊິອັນນັ້ນເທົ່າໃດ. ໄປຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຄືຊິອັນຈົບຄລິບກ່ອນ. ມີແຕ່ວ່າຂອບບຸນຂອບຄຸນທາງອັນແມ່ປ້າເພິ່ນຫຼາຍໆເດີເນາະ ທີ່ອັນຍັງຄິດເຫັນ ຍັງຄິດຮອດຄິດເຖິງທາງຄອບຄົວຂອງອັນສາວບຸນກັບບ່າວເລີນ. ຈັ່ງໃດກະມີແຕ່ວ່າທາງບ່າວຄຳກະຊິດຳເນີນການເຮັດວຽກໂຕນີ້ໃຫ້ມັນສຳເລັດເສັດສິ້ນຫັ້ນແຫຼະພີ່ນ້ອງເອີຍເນາະ. ຊິເປັນຈັ່ງໃດກະມີແຕ່ວ່າຕິດຕາມເບິ່ງໄປນຳກັນ. ຮະ ຊິເກາະອອກມາທາງນີ້ແຫຼະກະ ຊິໄດ້ໂຄ້ງຊຸດເດ້ຕິ ເບິ່ງກ່ອນ ມື້ອື່ນເລີຍຈັ່ງວ່າກັນອີກ. ໄປຈ້າພີ່ນ້ອງເອີຍເນາະ. ແລ້ວກະທາງອັນແມ່ປ້າເພິ່ນ ສາວອິນເດີມາພີ້. ແລ້ວກະທາງອັນແມ່ປ້າເພິ່ນກະມອບເງິນໃຫ້ອີກຢູ່ຈຳນວນໜຶ່ງ. ເພິ່ນກໍໄດ້ ພໍໄດ້ໃຫ້ບ່າວຄຳກັບສາວອິນໄດ້ໃຊ້ໄດ້ສອຍແດ່ເດີວ່າຊັ້ນ ໃຫ້ກຳລັງແຮງໃຈແດ່ວ່າຊັ້ນ. ແລ້ວກະຄືໄດ້ຍິນວ່າອັນລົດເພຫັ້ນນະ ທາງແມ່ປ້າເພິ່ນວ່າ ກໍມີແຕ່ວ່າຊິເອົາໄປແປງລົດ ສ່ວນທີ່ວ່າມັນອັນເພຫັ້ນແຫຼະພີ່ນ້ອງເອີຍເນາະ. ລົດກະເທົາ ບຸກບືນລົດກໍໄດ້ພີ່ນ້ອງເອີຍ. ຈັ່ງໃດກໍມີແຕ່ວ່າຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ມີແຕ່ວ່າຂອບຄຸນຂອບຄຸນຫຼາຍໆເດີເນາະ ທາງແມ່ປ້າເພິ່ນກໍໄດ້ ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີເນາະ ລ່ຳລວຍ ລ່ຳລວຍ ອາຍຸ 100 ປີ 1000 ປີ. ແມ່ນ ສຸຂະພາບຮ່າງກາຍແຂງແຮງເດີເນາະ ສາທຸ. ໄປ ເຮົາກະຄ່ຳແລ້ວ ກັບຕໍ່ ໄປພີ່ນ້ອງເອີຍເນາະ ບາຍບາຍ.